ພິກເນາະ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ ແລ້ວກະມື້ນີ້ກະພາເມຍເຂົ້າໄຮ່ຄືເກົ່າແຫຼະ ຕາມເດີມຕາມເຄີຍ ເຂົ້າໄຮ່ເຂົ້າສວນຄືເກົ່າ. ແລ້ວກະມື້ນີ້ກະນ້ອງແພງນ້ອງພອຍກະບໍ່ໄດ້ມາ ຍັງຢູ່ບ້ານ. ມື້ວານນີ້ນ້ອງພອຍນີ້ເຈັບແບບກະທັນຫັນເລີຍພີ່ນ້ອງ ເຈັບທ້ອງ ແລ້ວກະທັງໄຂ້ນຳ ເຮົາກະບໍ່ໄດ້ເຂົ້າໄຮ່ມື້ວານນີ້. ເຮົາກະເບິ່ງນ້ອງແພງຫັ້ນ ບໍ່ແມ່ນນ້ອງແພງ ນ້ອງພອຍຫັ້ນ ເຈັບທ້ອງ ໃຫ້ແມ່ລາວຕົ້ມເຂົ້າປຽກໃຫ້ລາວກິນ. ແຕ່ວ່າມື້ນີ້ກະໄຄແນ່ແຫຼະ ກະເລີຍໃຫ້ນ້ອງພອຍນ້ອງແພງຢູ່ບ້ານ ໄຄແນ່ໜ້ອຍໜຶ່ງແຫຼະ ເຊົາແລ້ວ ເຮົາກະເລີຍພາເມຍເຂົ້າໄຮ່ນະ. ມື້ນີ້ເຮົາກະຖືເຂົ້ານ້ຳມານຳ ມາເຮັດກິນເຮັດຢາກຕາມເດີມຕາມເຄີຍແຫຼະ. ເອົ້າ ມີແຕ່ທຸກຄົນກະຕິດຕາມເບິ່ງຕິດຕາມຊົມກັບບັນຍາກາດຢູ່ໃນໄຮ່ໃນສວນຄືເກົ່າ. ນ້ອງດາເກັບເຫັດ ເຫັດປວກ. ຊ່ວງເຮົາຍ່າງຂຶ້ນນີ້ ເພາະວ່າເຮົາຍ່າງຂຶ້ນໄປເສຍຫຍ້າຢູ່ເທິງພຸ້ນ ກະເລີຍເພາະເຫັດອີກ. ຝົນກະເລີ່ມມາແລ້ວພີ່ນ້ອງເນາະ ຝົນລິນແລ້ວນີ້. ນີ້ເຮົາກະເລີ່ມເສຍຫຍ້າເລີຍນະ ນີ້ ບ່ອນນີ້ແຫຼະ. ທາງນີ້ນີ້ຮົກພີ່ນ້ອງ ນີ້. ມື້ນີ້ນີ້ສົງໄສຝົນຕົກເບິດມື້ເລີຍນະ ຝົນຕົກລິນ. ອນນີ້ເຮົາກະຊິພັກທ່ຽງພີ່ນ້ອງ. ດີແລ້ວ ມື້ນີ້ຝົນບໍ່ຕົກ, ເມື່ອກີ້ນີ້ຄິດວ່າມັນຕົກ, ດຽວນີ້ກະຝົນເຊົາຕົກຕັ້ງແຕ່ເຮົາເສຍຫຍ້າເມື່ອກີ້ແຫຼະ. ນີ້ຮອດ 11 ໂມງພີ່ນ້ອງ. ພຸ້ນແຫຼະ ເຮົາເສຍແຕ່ພຸ້ນເມື່ອກີ້. ຮອດນີ້ເລີຍ. ແລ້ວກະຄືເກົ່າພີ່ນ້ອງ, ເມຍກະເສຍຫຍ້າຄືເກົ່າ. ແລ້ວຂ້ອຍຊິລົງໄປເຮັດອາຫານການກິນຢູ່ຖຽງພຸ້ນແຫຼະ. ເຮົາຊິມາດັງຟືນໄຟກ່ອນເນາະ ແລ້ວຈຶ່ງອອກໄປເກັບພືດຜັກ. ຕອນນີ້ເຮົາດັງຟືນໄຟກະຮຽບຮ້ອຍ, ໄປຫາເກັບພືດຜັກກ່ອນເນາະ. ບ່ອນນີ້ຕົ້ນເຂົ້າຈະສູງພີ່ນ້ອງ, ສ່ຳຄໍຄວາມສູງ ແຖວນີ້. ເອົາເລີຍສາລີນີ້ ເອົາໄວ້ກະແຕ່ໜູເອົາມາກັດກິນພີ່ນ້ອງ, ດີກວ່າເອົາໄປເຜົາກິນ ຈີ່ກິນ. ໂອ້ ພີ່ນ້ອງເອີຍ ເຫັນເຫັດປວກ ນີ້ໆໆ ຢູ່ກາງໄຮ່ເລີຍເນາະ. ນີ້ ເຫັດປວກໃຫຍ່ໆ ພີ່ນ້ອງເນາະ, ເຮົາຊິຂຸດເອົາເລີຍ. ນີ້ ມີແມງແຫຼະເຂົ້າມາກິນນະ. ນີ້ ພຸ້ນອີກດອກໜຶ່ງພີ່ນ້ອງເນາະ, ພີ່ນ້ອງເຫັນບໍ່? ນີ້ ດອກໜຶ່ງອີກ ເຫັດປວກ. ນີ້ ສອງດອກເລີຍ. ນີ້ ເຫັດປວກງາມໆເລີຍພີ່ນ້ອງ, ໄດ້ແລ້ວສີ່ຫ້າດອກພີ່ນ້ອງ. ຊິເກັບທັງຍອດບໍ່ອຶນຳ. ເກັບໝາກແຕງພີ່ນ້ອງ, ໝາກແຕງອັນນີ້ຍັງອ່ອນຢູ່. ນີ້ ອັນນີ້ຫຼັງຈາກເຮົາໄປເກັບພືດຜັກຮຽບຮ້ອຍ ເຮົາກໍເອົາມາລ້າງ ມາທຳຄວາມສະອາດເລີຍນີ້ ລ້າງຖ້ວຍບ່ວງ. ນີ້ກະລຽບຮ້ອຍ ເຮົາລາບພືດຜັກຂອງເຮົາ. ບັດນີ້ເຮົາຊິມາໃສ່ນ້ຳ ເຮົາຊິຕົ້ມໄຂ່ແລ້ວກໍລວກຜັກນຳພີ່ນ້ອງເນາະ. ໄຂ່ໜ່ວຍໜຶ່ງພີ່ນ້ອງ ເຮົາເອົາມາ ແລ້ວເຮົາຊິຕຳແຈ່ວໄຂ່ນີ້ກັບເຫັດນີ້ແຫຼະນີ້ ເອົາເຫັດອັນນີ້ມາປີ້ງ ແລ້ວກໍໄຂ່ນີ້ຊິຕົ້ມກ່ອນເນາະ ແລ້ວລວກຜັກນຳເລີຍຊະນີ້ນະ ມັນເປັນບໍ່ຫຼາຍທີຫຼາຍເທື່ອນະ. ນີ້ແຫຼະ ໃສ່ໄຂ່ ຫັ່ນເປັນປຽງເປັນປຽງເລີຍເນາະ. ຫອມແດງນີ້ເຮົາຈະມາສຽບແລ້ວກໍມາປີ້ງ. ຈະສຽບໝາກພິກເລີຍເນາະ. ພໍແລ້ວ. ເຜັດອັນນີ້ເຜັດ ໄອ້ໝາກເຜັດຂີ້ໜູນີ້ ເຜັດແຮງ. ບັດນີ້ເຮົາຊິເອົາເຫັດອີກເນາະ ມາປີ້ງ ສຽບໃສ່ໄມ້ນີ້ແຫຼະ ແລ້ວກໍມາປີ້ງເຫັດນຳ ປີ້ງໝາກພິກ ຊິຕຳແຈ່ວເຫັດພີ່ນ້ອງ. ບ່າວຍືງກໍບໍ່ເຄີຍໄດ້ເຮັດປະເພດອັນນີ້ ມີ FC ບາງຄົນຄອມເມັນວ່າ ບ່າວຍືງຄືບໍ່ເຮັດແຈ່ວເຫັດ ເວລາໄດ້ເຫັດຫັ້ນນະ ເພິ່ນບອກ. ແຕ່ວ່າບ່າວຍືງກໍບໍ່ເຄີຍເຮັດ ມີແຕ່ແກງເອົາສ່ວນຫຼາຍບ່າວຍືງ. ແຕ່ວ່າຄັ້ງນີ້ຊິລອງເຮັດແຈ່ວເບິ່ງພີ່ນ້ອງ ວ່າຊິເປັນແນວໃດລົດຊາດ ບ່າວຍືງກໍບໍ່ເຄີຍກິນ ຊິລອງເຮັດແຈ່ວບາດນີ້ ແຈ່ວເຫັດ ເຮົາຈະສຽບເລີຍພີ່ນ້ອງ. ພັບແບບນີ້ແຫຼະ ມັນຊິຕົກຈັກໜ້ອຍ. ລຽບຮ້ອຍພີ່ນ້ອງເນາະ ສຽບແລ້ວເອົາມາປີ້ງເລີຍ. ໂອ້ ໂຕນີ້ເຫ່ຍແລ້ວພີ່ນ້ອງ ເອົາໄວ້ແຫຼະ. ອັນນີ້ແມ່ນເຮົາຕົ້ມໄຂ່ ຕົ້ມໄຂ່ໃຫ້ມັນສຸກກ່ອນ ແລ້ວຈຶ່ງໃສ່ຜັກນະ. ຕອນນີ້ກໍໜ້າຈະສຸກແລ້ວ ໄຂ່ຂອງເຮົາ. ບັດນີ້ເຮົາຊິເອົາຜັກຂອງເຮົານີ້ມາລວກໃສ່ເລີຍເນາະ. ຫຼາຍໂພດ ສ່ຳນີ້ແຫຼະ ພໍແຫຼະ ເອົາໄວ້. ຕອນນີ້ກະສຸກລຽບຮ້ອຍແລ້ວພີ່ນ້ອງເນາະ ລວກຜັກຂອງເຮົາ. ອັນນີ້ເຮົາຈະປົງເລີຍພີ່ນ້ອງເນາະ. ນີ້ເຮົາຊິປີ້ງໂຕນີ້ບາດນີ້ ໃຫ້ມັນສຸກ. ອັນນີ້ເຮົາຈະຊອຍເຄື່ອງຫອມໄວ້ຖ້າເລີຍ ໃຫ້ອັນນີ້ມັນສຸກກ່ອນເນາະ. ຊ ຊອຍຕົ້ນຫອມພີ່ນ້ອງ ຊອຍກັບຫົວມັນ ເພາະວ່າໃບມັນ ຊ່ວງຍາມຝົນນີ້ບໍ່ສູ້ມີແຫຼະໃບມັນ ຕົ້ນຫອມນີ້ມັນເປື່ອຍແຫຼະໃບມັນ. ຫອມເປນີ້. ນີ້ເຮົາຈະເຜົາສາລີເລີຍ ເຜົາກັບເປືອກຂອງມັນເລີຍພີ່ນ້ອງ. ໝາກພິກ ກະທຽມ ຫອມແດງນີ້ໜ້າຈະສຸກແລ້ວພີ່ນ້ອງເນາະ ເອົາມາຕຳກ່ອນ. ບາດນີ້ເຮົາຈະຕຳພິກກະທຽມເນາະ ໃສ່ເກືອ ປະມານນີ້ແຫຼະເກືອ ເພາະວ່າຍັງມີປາແດກເຮົາໃສ່ຈັກໜ້ອຍເນາະ ໃສ່ໜ້ອຍໜຶ່ງເກືອ ຜົງນົວ. ອັນນີ້ເຮົາຈະຕຳເລີຍເນາະ. ນີ້ເຮົາຈະມາປອກໄຂ່. ເອົາລະ ບາດນີ້ເຮົາຈະເອົາເຫັດຂອງເຮົານີ້ມາໃສ່ເລີຍພີ່ນ້ອງ. ໃສ່ເຫັດເລີຍບາດນີ້ ເຮົາຈະບໍ່ຊອຍເນາະ ເຫັດອັນນີ້ນະພີ່ນ້ອງເນາະ ໃສ່ແບບນີ້ແຫຼະ ແລ້ວກະໃສ່ໄຂ່ຂອງເຮົາອີກເນາະ. ບາດນີ້ເຮົາຈະຕຳເລີຍ ຕຳເຫັດໃສ່ໄຂ່ພີ່ນ້ອງເນາະ ຫຼືວ່າແຈ່ວເຫັດໃສ່ໄຂ່. ເບິ່ງໜ້າຕານີ້ ສີສັນມັນຄືຊິແຊບພີ່ນ້ອງເນາະ ຕຳເຫັດ ປົ່ນເຫັດ ຫຼືວ່າແຈ່ວເຫັດໃສ່ໄຂ່. ພີ່ນ້ອງເບິ່ງລັກສະນະມັນ ແຈ່ວເຫັດໃສ່ໄຂ່. ສາລີເຜົາຂອງເຮົາກະສຸກລຽບຮ້ອຍແລ້ວ. ລຽບຮ້ອຍແລ້ວ ຕຳແຈ່ວເຫັດພີ່ນ້ອງ. ລຽບຮ້ອຍພີ່ນ້ອງເນາະ ແຈ່ວເຫັດຂອງເຮົາ. ບາດນີ້ເຮົາໃສ່ນ້ຳພີ່ນ້ອງເນາະ ໃສ່ນ້ຳທີ່ເຮົາລວກຜັກເມື່ອກີ້ ຕົ້ມໄຂ່. ໃສ່ປະມານນີ້ກ່ອນເນາະພີ່ນ້ອງເນາະ. ຍັງແຂນໆຢູ່. ເອົາໃສ່ປາແດກບາດນີ້ ໃສ່ປາແດກຈັກໜ່ອຍ. ພໍແລ້ວ ສ່ຳນີ້ເນາະ ໃສ່ປາແດກ. ບາດນີ້ເຮົາຄົນກັບເຂົ້າກັນແລ້ວ ບາດນີ້ສຸດທ້າຍເຮົາຈະໃສ່ເຄື່ອງຫອມນີ້ ຫອມບົ່ວກັບຫອມເປເນາະ. ລຽບຮ້ອຍ ບາດນີ້ຄົນໃຫ້ມັນເຂົ້າກັນ. ແຈ່ວເຫັດ ບ່າວໜຶ່ງກໍບໍ່ເຄີຍເຮັດເນາະ ບໍ່ເຄີຍຕຳແຈ່ວເຫັດ. ພີ່ນ້ອງເບິ່ງສີສັນມັນ. ເອົາ ລຽບຮ້ອຍແລ້ວ. ນີ້ ສຸກລຽບຮ້ອຍແລ້ວ ເອົາສາລີຂອງເຮົາ. ລູກສາລີ. ໂອ້ ຫອມໆເລີຍພີ່ນ້ອງ. ພໍແລ້ວ ສ່ຳນີ້ເນາະ ແຕງຂອງເຮົາ. ປາດໝາກນັດພີ່ນ້ອງ. ມີ FC ບາງຄົນວ່າ ບ່າວຍືງ ຄືວ່າກິນອາຫານແບບດຽວຕະຫຼອດແຕ່ລະມື້ເນາະ ກິນໝາກນັດ ກິນສາລີ ເພິ່ນວ່າ. ກໍຄືເຮົາກິນຕາມລະດູການພີ່ນ້ອງເນາະ ເພາະວ່າຊ່ວງນີ້ເຮົາມີໝາກນັດ ມີສາລີ ເຮົາກໍກິນໝາກອັນນີ້ແຫຼະ. ຖ້າວ່າລະດູການຕ່າງ ເຮົາກໍເກັບກິນພືດຜັກຕົວຕ່າງຫັ້ນແຫຼະ ເຮົາກໍໄປຕາມລະດູການພີ່ນ້ອງ. ນີ້ແມ່ນລວກຍອດໝາກອຶ ອັນນີ້ແມ່ນໜໍ່ຂ່ານີ້ ເອົາມາລວກນຳ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຈ່ວເຫັດໃສ່ໄຂ່ພີ່ນ້ອງ ຫຼືວ່າປົ່ນເຫັດໃສ່ໄຂ່ ແລ້ວກະໝາກໄມ້ທີ່ເຮົາກິນກະມີໝາກນັດ ໝາກແຕງ ສາລີເນາະພີ່ນ້ອງເນາະ ແລ້ວກະລວກຜັກຍອດໝາກອຶນີ້. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ກິນ ອາຫານກະຫຼາຍຢ່າງຢູ່ພີ່ນ້ອງ ຖ້າວ່າເຮົາເຂົ້າສວນເຂົ້າໄຮ່ນີ້ ປະເພດໝາກໄມ້ ຫຼືວ່າຜົນລະປູກທີ່ເຮົາປູກນີ້ ຈະມີກິນຢູ່. ຄັກໆ ພີ່ນ້ອງ ແຈ່ວເຫັດ. ບ່າວຍືງຫາກະຕຳຄັ້ງທຳອິດນີ້ແຫຼະ ແຈ່ວເຫັດ.